ສະຫວັດດີພີ່ໆທຸກຄົນເດີຄັບ ສະຫວັດດີຍາມເຊົ້າ. ມື້ນີ້ກະຊິປ່ອຍງົວກ່ອນເນາະ ເອົາງົວອອກຄອກ ກະຄືງົວເຖິກ. ຊິອອກໄປນອກພຸ້ນແຫຼະທຸກຄົນ ກະຄືເອົາອອກໄປແລ້ວສອງໂຕ ໂຕນີ້ເປັນໂຕທີສາມ. ແຕ່ກີ້ຊື້ມາໂຕນ້ອຍໆໜຶ່ງ ດຽວນີ້ກະເລີ່ມໃຫຍ່ຂຶ້ນມາແລ້ວ ເພາະວ່າເອົາມາຖອມໄວ້ນະທຸກຄົນ ບໍ່ໄດ້ປ່ອຍເລີຍ. ມີງົວເຖິກຢູ່ສາມໂຕເນາະ ກະຄືແມ່ເພິ່ນຈະຜູກໄວ້ໝົດສາມເລີຍ ເພື່ອຈະຖອມໃຫ້ມັນໃຫຍ່ ແລ້ວກະຂາຍນະທຸກຄົນ. ລັກຢູ່ໃສ? ເດ້ ອັນນັ້ນກະໂຕໜຶ່ງ ເຫັນບໍ່? ແລ້ວກະໂຕນີ້ກະໂຕໜຶ່ງ ສາມໂຕ. ຫຍ້າກະເລີ່ມປົ່ງ ເລີ່ມຂຽວງາມແລ້ວທຸກຄົນ ເລີ່ມຂຽວງາມແລ້ວ. ມື້ວານນີ້ວ່າຝົນຊິຕົກນະ ແຕ່ວ່າບໍ່ມີຮອດຝົນຊ້ຳ ເຮັດໃຫ້ຂີ້ດິນແຫ້ງ ດິນແຫ້ງໝົດເລີຍ ບໍ່ມີຫົດນ້ຳ. ດຽວບັງຕອກງົວກ່ອນບາດໜຶ່ງ. ນີ້ມາກິນຫຍ້າຢູ່ນີ້. ອ້າວ ກິນຫຍ້າ ຈ່ອຍ ຕອນແລງໆພຸ້ນລະ ມັນຍັງຕຸ້ຍທຸກຄົນເອີຍ. ຕອນນີ້ຈ່ອຍຢູ່ ດຽວພາເບິ່ງອີກສອງໂຕເດີ. ອັນນີ້ກະສວຍມາແລ້ວເດ້ທຸກຄົນ ຕາເວັນເລີ່ມຂຶ້ນນະ. ໂອ້ ຕາເວັນແດງນະທາງພຸ້ນ ຕາເວັນແດງລັບລົງປ່າໄມ້ສູງ. ອັນນີ້ຕາເວັນແດງຂຶ້ນວິດປາຍໄມ້ແລ້ວເນາະ. ອັນນີ້ຄືໂຕໜຶ່ງເນາະ ໂຕນີ້ບໍ່ລັກປານໃດໂຕນີ້ທຸກຄົນ. ໂຕພຸ້ນໜັກ ມື້ນັ້ນເຕະແຮນມາບາງ ເກືອບແມ່ນແຮນຫັກ. ກຳລັງກົ້ມວ່າຊິປົດເຊືອກໃຫ້ມັນເດ້. ນີ້ເດ້ ບ່ອນນີ້ນີ້ ປາບ ແລ້ວມັນເຮັດ ໂອ້ ເຈັບຂະໜາດເລີຍ ເກືອບແມ່ນແຮນຫັກນີ້. ນີ້ ໂຕນີ້ເລີຍ ເຕະ ທາງໜ້າກະເຕະໄດ້ ທາງຫຼັງກະເຕະໄດ້. ໂອ້ ໂຄດເກັ່ງເລີຍ. ໜອງນ້ຳເນາະ ບັນຍາກາດ ເວລານ້ຳມັນກະຊິໄຫຼມານີ້ແຫຼະ. ແຕ່ກີ້ວ່າບາງໃສ່ໂຕ່ງຢູ່ນັ້ນ ກະໄດ້ຢູ່ປາຊິວທຸກຄົນ ປາຊິວປາຄໍ່ນ້ອຍ. ວ່ານ້ຳມັນໄຫຼມາແຕ່ພຸ້ນເດ້. ນີ້ເຫັນບໍ່ ກິນຫຍ້າເດ້ ກະຊິຜູກໄວ້ຕາມນີ້ແຫຼະເນາະ. ເຮີ້ຍ ຢືນເບິ່ງເປັນຕາຢ້ານແທ້. ງົວບໍ່ເຄີຍຜູກຈັກເທື່ອ ຫາກະຜູກປີນີ້ແຫຼະ. ຫາກະຜູກປີນີ້ ຫາກະຊົນເຂົາແທງດັງພ້ອມ. ທີ່ວ່າລ້ຽງໄວ້ນີ້ເນາະ ກະຊິປະມານຢູ່ 3 ປີ 4 ປີພຸ້ນນະທຸກຄົນ ເພື່ອຊິໃຫຍ່ຫັ້ນນະ. ກະຂາຍກະຊິໄດ້ມັນ 7-8 ພັນ. ງົວມັນບໍ່ເປັນລາຄາໄດ໋ຢູ່ລາວ. ບາງທີ FC ເຫັນແລ້ວເພິ່ນຊິວ່າ ໂອ້ ຂາຍງົວໄດ້ຫຼາຍໝື່ນຫຼາຍພັນ ລວຍເລີຍວ່າຊັ້ນ. ໂອ້ ບໍ່ເຖິງຂັ້ນວ່າລວຍ ແຕ່ງົວສາມໂຕນີ້ຫັ້ນນະ ເຂົາຊື້ນີ້ປະມານຢູ່ 3000 ບາດນີ້ ໂຕສ່ຳນີ້ນະ ຈ່ອຍໆແບບຊີ້ນະ. ຕອນນັ້ນແມ່ບ່າວບັງຊື້ໂຕສຸດທ້າຍພຸ້ນນະ ສ່ຳນີ້ແຫຼະ 3000 ບາດ ຊື້ມາຖອມໄວ້ຈົນມັນໃຫຍ່. ແຕ່ວ່າອັນນີ້ກໍຊິປະມານໄດ້ຢູ່ 3000 ນັ້ນແຫຼະ. ງົວມັນບໍ່ເປັນລາຄາຊ່ວງນີ້ ລ້ຽງກໍຊິເມື່ອຍເຕີບຢູ່ເນາະ ຫາຫຍ້າຫານີ້ແຫຼະ. ແຕ່ວ່າລະດູຝົນນີ້ກໍຊິເອົາໄປຕອກໄວ້ຕາມເດີ່ນ ບາງທີກໍຫາຢູ່ຫາກິນຕາມເດີ່ນບ້ານເດີ່ນອັນນີ້ກໍໄດ້ຢູ່. ລ້ຽງງົວແຖວນີ້ຈະລ້ຽງເປັນທຳມະຊາດເນາະ ກໍຄືຈະປ່ອຍໄປເລີຍ ແລ້ວກໍບັດນັ້ນກໍໄປໄລ່ມາ ຍັງບໍ່ທັນໄດ້ລ້ຽງແບບເປັນຄອກເປັນຟາມເນາະ. ສ່ວນຫຼາຍຈະເປັນແຖວຕົວເມືອງໃຫຍ່ພຸ້ນ ເຂົາຈະລ້ຽງງົວພັນນະ ເຂົາຈະລ້ຽງແບບເປັນສວນເລີຍນະ ເຂົາມີສວນມີດິນຫຼາຍ ຄືແບບຊີ້ ດິນປ່າເພິ່ນນີ້ຫຼາຍນີ້ ເພິ່ນເຮັດ ແຕ່ວ່າດິນເຂົາບໍ່ວ່າງ ກໍມີແຕ່ຢູ່ເຮືອນນີ້ແຫຼະເນາະ ອ້ອມແອ້ມເຮືອນຊື່ໆ ບໍ່ຫຼາຍທຸກຄົນເອີຍ. ບັດນີ້ເນາະ ກໍຄືບ້ານຂ້ອຍນະມີຫຼັກເສົາໄຟຮຽບຮ້ອຍ ແຕ່ວ່າສັນຍານບໍ່ທັນມີເດີ ສັນຍານລຳບາກໃນການໃຊ້ສັນຍານ. ມີຂ່າວດີວ່າເຂົາຈະມາຕັ້ງຫຼັກສັນຍານຢູ່ນີ້ ແຕ່ບໍ່ຮູ້ວ່າເດືອນໃດເນາະ ແຕ່ກໍລໍຟັງໄປອີກທຸກຄົນ. ນີ້ເນາະ ກໍຄືຊິພາເຮົາມາເບິ່ງສວນອີກ ຫຼັງຈາກທີ່ເຮົາປ່ອຍງົວແລ້ວນະ ເອົາງົວອອກເນາະ. ນີ້ ວານນີ້ຫົດຫຼາຍເລີຍທຸກຄົນ ນີ້ເລີ່ມແຕກຍອດອອກແລ້ວນີ້ ພໍໄດ້ແຕ່ເຂົ້າມາຈອບເນາະ ກໍຄືຢາກເຫັນຢານາງທີ່ມັນຂຶ້ນເປັນພຸ່ມເປັນອັນນີ້ນະທຸກຄົນ ກຳລັງເລີ່ມນີ້. ເດີ ຕົວນີ້ຊິຝັງດິນໄວ້ ເພື່ອໃຫ້ມັນແຕກຮາກອອກເດ້. ອັນນີ້ຕົ້ນສະອົມນີ້ແຫຼະ ບາງອັນກໍເປັນຮາກເນາະ ນີ້ ແຕ່ວ່າຕົວນີ້ຫັ້ນຄືຊິບໍ່ລອດແຫຼະ ເບິ່ງຊົງ ຄືຊິບໍ່ລອດແຫຼະ ເພາະວ່າມັນໃບແຫ້ວເຂົານະ. ລືມຫົດນ້ຳມັນກ່ອນນະທຸກຄົນ ແລ້ວກະບ່າວບາງເອົາມາຊຳໃໝ່ອີກນີ້. ຊຳຕົວນີ້ຄືເອົາມາແຊ່ນ້ຳກ່ອນ ເຂົາວ່າເອົາມາແຊ່ນ້ຳກ່ອນຄືນໜຶ່ງ ແລ້ວເອົາຫາງຈໍລະເຂ້ມາທາ ຫວ່ານຫາງຈໍລະເຂ້ມາທາ ແລ້ວກໍເອົາລົງດິນ. ແຕ່ບ່າວບາງກໍຊິລອງເຮັດເບິ່ງເນາະ ສູດນີ້ວ່າຊິໄດ້ຜົນບໍ່. ເຂົາວ່າມັນຈະແຕກຮາກອອກໄວ ເຫັນເຂົາເຮັດນະ ມັນຮາກອອກດົກເນາະ. ເຫັນເຂົາເຮັດໃສ່ຂີ້ດິນຊາຍເດ້ທຸກຄົນ ຊຳໃສ່ຂີ້ດິນຊາຍ. ມື້ວານນີ້ບ່າວບາງເອົາໄປຂາຍສອງຕົ້ນເນາະ ຕົ້ນໃຫຍ່ເລີຍ ຕົ້ນສ່ຳນັ້ນເລີຍ ບ່າວບາງເອົາໄປແລ້ວສອງຕົ້ນ ກໍຄືຍັງສອງ ສີ່ ຫ້າ ຍັງຫ້າຕົ້ນບາດນີ້ເນາະ. ບ່າວບາງຂາຍໄປ 110,000 ກີບ ໄປສົ່ງ ໂອ້ ໄກເຕີບທຸກຄົນ ໃຊ້ນ້ຳມັນ 50,000 ໄປສົ່ງໄປກັບເນາະ. ກະຄຸ້ມບໍ່ ມັນກະໄດ້ຢູ່ທຸກຄົນ ໄດ້ຢູ່ 100 ເນາະ ກະເອົາແຫຼະ 100 ກໍໄດ້ກຳໄລອີກ ກຳໄລ 100 ທຸກຄົນເນາະ ກຳໄລ 100 ກໍເອົາທຸກຄົນເອີຍ. ນີ້ເຫັນບໍ່ ຕົ້ນໄມ້ບ່າວບາງກະຍັງຢູ່ ສອງ ສີ່ ຫ້າ ຍັງຫ້າຕົ້ນເນາະ. ກໍຄືຕົວນີ້ກໍກຳລັງແຕກຍອດອອກ ກຳລັງຖອດຍອດອອກສູງນີ້ ເຫັນບໍ່ ຕົວແບ້ກິນນີ້ ຖອດຍອດອອກສູງແລ້ວ ບໍ່ດົນກໍອາດຈະທັ່ງຍອດຂຶ້ນສູງເລີຍ. ອັນນີ້ຄືຕົ້ນໝາກມ່ວງສາມລະດູເນາະ ກໍຈະຫາເອົາຕົ້ນໝາກມ່ວງເພັດນ້ຳເຜິ້ງເນາະ ທີ່ FC ບອກມາວ່າ ຕົ້ນໝາກມ່ວງເພັດນ້ຳເຜິ້ງນີ້ກະສາມາດທີ່ຈະເອົາມາປູກ ແລ້ວກະມີຄົນນິຍົມຫຼາຍເນາະ ເພາະວ່າມັນມີກິ່ນຫອມ. ຕົວນີ້ບ່າວບາງຈະລອງເອົາມາເບິ່ງນະທຸກຄົນ ວ່າຊິຕົ້ນເທົ່າໃດເນາະ. ແຕ່ວ່າເຂົາຊື້ອັນຕົ້ນແນວພັນນະນະ ແນວພັນທີ່ເຂົາຕອນງ່ານະນະ ຢູ່ໃນລາຄາ 220,000 ກີບເນາະ ໃນລາຄາຂາຍເນາະທຸກຄົນ. ລາຄາສົ່ງກະ 200,000 ເນາະ 200,000 ທຸກຄົນເອີຍ ກະກຳໄລ 20,000 ຖ້າເຮົາຂາຍໄດ້. ບາງຄົນເຂົາກໍຕໍ່ນະ ຂາຍຕົ້ນໄມ້ນີ້ມີຕໍ່ກັນຢູ່ ບາງຄົນເອົາຕົ້ນໜຶ່ງກໍຢາກຕໍ່ ຖ້າຕໍ່ຫຼາຍເຮົາກະບໍ່ສາມາດຂາຍໄດ້ ເພາະວ່າເຮົາກະສັ່ງມາ ເຮົາກະຕ້ອງກິນກຳໄລແຫຼະທຸກຄົນ. ຂາຍຕົ້ນໄມ້ນີ້ ບໍ່ມີໃຜດອກຊິຂາຍທໍ່ທຶນນະເນາະ ກໍຂາຍທໍ່ທຶນນະ ແນ່ນອນແຫຼະ ຫຼຸບເນາະ. ອັນນີ້ຄືຂອງເຮົານີ້ແຫຼະແມ່ນເອົາມາເນາະ ນີ້ 500 ບາດນີ້ໄປແລ້ວສອງຕົ້ນເນາະ. ມາທຸກຄົນ ດຽວພາເບິ່ງຕົ້ນນີ້ເນາະ ສະອົມຕົ້ນນີ້ນະ. ບໍ່ ອັນນີ້ບ່າວບາງເປັ່ງນ້ຳໃສ່ເຕັມທີ່ເລີຍ ເພາະວ່າບ່າວບາງວ່າມັນຕ້ອງຂາດນ້ຳແນ່ນອນ ຊຸມນີ້ຮະ ຊຸມທີ່ບ່າວບາງອັນ ເບິ່ງແລ້ວມັນຕາຍນີ້ນະທຸກຄົນ. ເພາະວ່າຕົ້ນນີ້ຫັ້ນ ຕົ້ນນີ້ນະ ບ່າວບາງດຶງເບິ່ງແລ້ວເຫັນເປັນຮາກອອກນ້ອຍໆ. ໂຕນີ້ກະບ່າວບາງຄິດວ່າໜ້າຈະຍັງບໍ່ຕາຍ. ໂອ້ ບໍ່ເຫຼືອແລ້ວໂຕນີ້. ບາງອັນມັນກໍຍັງຂຽວຢູ່ນີ້ ຄືໂຕນີ້ຍັງຂຽວ. ມີ FC ເພິ່ນວ່າ ບ່າວບາງ ຢ່າຟ້າວເດັດມັນເດີ ວ່າຊັ້ນ. ຈົ່ງໄວ້ກ່ອນເພິ່ນວ່າ ໃຫ້ມັນແຕກສູງໆ. ອັນນີ້ຫັ້ນ ບ່າວບາງຢາກຖາມຢ່າງໜຶ່ງກໍຄື ຢູ່ປະເທດໄທນີ້ເພິ່ນຈະຂາຍກັນຢູ່ໃນຕົ້ນເທົ່າໃດເນາະ? ຕົ້ນໜຶ່ງນີ້ ຕົ້ນຊະອົມນີ້ ຕົ້ນໜຶ່ງລາຄາເທົ່າໃດທຸກຄົນ? ຈັກຮ້ອຍເນາະ? ບ່າວບາງຢາກຮູ້ຈັກຈັ່ງຊັ້ນລະ ຢາກມາຂາຍຢູ່ລາວເນາະ ກະຊິລາຄາບໍ່ເຖິງກັບຢູ່ໄທບໍ່ ຫຼືວ່າກວ່າກະເປັນໄປໄດ້ເນາະ. ແຕ່ວ່າແນວພັນອີ່ຫຍັງນີ້ ພັນພື້ນບ້ານເນາະ ອັນນີ້ເນາະ ກິ່ນຫອມເນາະ ກິ່ນຫອມ ແລ້ວກະຍອດໃຫຍ່ເນາະ. ອັນນີ້ ໂຕນັ້ນກະຈະໄດ້ຢູ່ ຖ້າເຮົາໃສ່ຖົງກະຊິປະມານໄດ້ຢູ່ເຈັດແປດຖົງພຸ້ນແຫຼະເນາະ. ແຕ່ວ່າຍັງບໍ່ທັນໄດ້ເອົາລົງເທື່ອດອກ ກະຊິເອົາໄວ້ກ່ອນເນາະ. ໃສ່ນ້ຳໃສ່ຫຍັງໃຫ້ມັນກ່ອນນີ້ ເຫັນບໍ່? ນີ້ກໍໜ້າຈະຕິດແລ້ວນີ້ ເພາະວ່າປົ່ງຂຶ້ນມາຫຼາຍເຕີບເລີຍ ໜຶ່ງ ສອງ ສາມ ສີ່ ຫ້າ ຫ້າອັນ. ຕິດແລ້ວທຸກຄົນ. ກໍມີແຕ່ຖ້າມັນໃຫຍ່ຂຶ້ນມາພຸ້ນແຫຼະ ຈັ່ງຊິເດັດ ຈັ່ງຊິຕັດຕອນແຕ່ງງ່າມັນເນາະ. ຄັນບໍ່ແຕ່ງງ່າກະຢ້ານມັນຫ່ຽວຂຶ້ນເລີຍນະ. ຊິປະມານນີ້ເນາະ. ເບິ່ງແດ່ ໂອ້ຍ ເຂົານັ້ນໄດ້ຂາຍໝົດແລ້ວທຸກຄົນ ໝາກຖົ່ວນີ້ ຂອງເຮົານະ ຫາກະເປັນດອກ ຫາກະເປັນຍອດນີ້. ໂອ້ຍ ໂຄດຂີ້ຮ້າຍເລີຍເນາະ. ເບິ່ງແດ່ ເຄືອໂຕມາດົກອີ່ຫຼີຫຼໍ ອັນນີ້ ເຄືອດົກແຮງທຸກຄົນ. ນີ້ ໃບມັນເຕັມທີ່ເລີຍ ໃບເຕັມທີ່ເລີຍຊິ. ແມງອີ່ຫຍັງອີກອັນນີ້ ມາຫາກັດກັນ. ໂອ້ ເປັນສີງາມແທ້ວະ ຂຽວເລີຍ. ເບິ່ງແດ່ ເປັນພຸ່ມເລີຍ ກຳລັງເປັນດອກທຸກຄົນ. ເລີ່ມຊິໄດ້ປິດໄປຕຳແລ້ວເນາະ ຖົ່ວຜັກຍາວ ກຸກ ຖົ່ວຜັກຍາວ. ອັນນີ້ບໍ່ໄດ້ຫົດນ້ຳນີ້ ສາມມື້ແລ້ວເດນີ້. ຄິດວ່າຝົນຊິຕົກນະ ມື້ວານນີ້ກໍໄດ້ ຄືຝົນຊິຕົກ ແຕ່ວ່າບໍ່ມີຝົນຄືເກົ່າ. ຂຶ້ນໄວອີ່ຫຼີນີ້ ຫາກໍເອົາມາໃສ່ 2 ວັນ ເຕັມເລີຍ ເຮັດໃຫ້ແບບເອັນມາເລີຍນະ ເອັນມາເລີຍເນາະ. ກໍຄືສູງແຮງພຸ້ນ ຕົ້ນນັ້ນແຮງສູງສຸດເລີຍ. ມັນແບບມັນສູງສ່ຳໃດ ມັນກໍຂຶ້ນສ່ຳນັ້ນນະທຸກຄົນ. ເປັນພຸ່ມຄັກອີ່ຫຼີໂຕນີ້ເນາະ. ນີ້ ນີ້ເດ ມັນຕໍ່ໃສ່ກັນເລີຍ. ເທື່ອໜ້ານີ້ຈະເຮັດແບບຄັກກວ່ານີ້ນະ ຈະຫາຕັດເອົາໄມ້ທີ່ມັນແຂງແຮງກວ່ານີ້ ຄືໄມ້ໄຜ່ນີ້ບໍ່ແຂງແຮງນະທຸກຄົນ. ເພາະວ່າໄມ້ໄຜ່ນ້ອຍນະ ຄິດວ່າມັນຊິຂຶ້ນຄືອັນຍາມແລ້ງເນາະ ຂຶ້ນແບບສ່ຳນີ້ແຫຼະ ມັນເປັນໝາກໂລດນະ ແຕ່ວ່າຍາມຝົນນີ້ເຄືອມັນກໍຊິດົກແດ່. ເປັນຈັ່ງໃດກະລໍຕິດຕາມເບິ່ງຕອນຕໍ່ໄປພີ່ທຸກຄົນ. ບ່າວບາງຂອບພະຄຸນນະ ທີ່ມາຮັບຊົມ ແລະ ເປັນກຳລັງໃຈໃຫ້ບ່າວບາງໃນການສະແດງຄວາມຄິດເຫັນ ໃນການແນະນຳທຸກຄົນເລີຍທີ່ວ່າແນະນຳບ່າວບາງ ໃຫ້ປູກອັນນັ້ນປູກອັນນີ້ນະ ທີ່ແບບໃຫ້ພໍມີໄວ້ຢູ່ໄວ້ກິນວ່າຊັ້ນຊະເນາະ. ກໍຄືເຄື່ອງປູກຂອງຝັງນີ້ ກໍຄືເປັນຜັກສວນຄົວຫັ້ນແຫຼະເນາະ ເປັນຍອດຜັກຍອດອີ່ຫຍັງຕ່າງໆ ຕົ້ນໝາກຜົງໝາກເຜັດນະ ພໍໄດ້ຢູ່ໄດ້ກິນຢູ່ທຸກຄົນ ບໍ່ໄດ້ຊື້ໝູ່ເນາະ. ຄັນຊື້ໝູ່ກໍຄືວ່າແຫຼະເນາະ ເສດຖະກິດຄູ່ມື້ນີ້ເນາະ ເພື່ອເຮົາຊິຫາເງິນໄດ້ 10 ພັນ 20 ພັນ ເຮົາຫາເງິນບໍ່ເກັ່ງ ເຮົາກໍປູກໄປນຳນີ້ແຫຼະທຸກຄົນ. ເພື່ອຈະໄດ້ແບບ ສົມມຸດວ່າເປັນຍອດຜັກ ເຮົາໄປເດັດຈ້ຳແຈ່ວ ເຮົາກໍແລ້ວໄປໄດ້ເດ້ຄາບໜຶ່ງ. ເຮົາກິນເຂົ້າກິນປາກໍບໍ່ໄດ້ຍາກອີ່ຫຍັງເນາະ ບາງທີເຮົາລວກຜົງລວກຜັກ ອີ່ຫຍັງຕ່າງໆ ຕຳແຈ່ວລວກຜັກກໍແລ້ວໄປເນາະ. ກະລໍຕິດຕາມເບິ່ງໂຕນີ້ແຫຼະນີ້ ບ່າວບາງກໍຈະມາສຳ ຈະລອງເບິ່ງສຳໃສ່ດິນຊາຍ ແລ້ວກະນີ້ ບ່າວບາງຈະສຳໃສ່ແບບຊີ້ເນາະ. ເຂົາວ່າໃຫ້ມັນມີນ້ຳຂັງພ້ອມທຸກຄົນນີ້ ນ້ຳຂັງແບບຊີ້ ເອົາດິນຊາຍໃສ່ ໃຫ້ມັນນ້ຳຂັງເພື່ອໃຫ້ມັນຫຼໍ່ລ້ຽງເດ້. ບ່າວບາງຈະເຮັດຈັ່ງຊັ້ນບາດນີ້ ບ່າວບາງຈະເອົາໃສ່ອັນນີ້ເລີຍເນາະ ໃສ່ກະຖາງໃຫຍ່ນີ້ເລີຍ ເພື່ອວ່າໃຫ້ມັນຕິດ ແລ້ວບ່າວບາງຈຶ່ງເອົາຂະຫຍາຍອອກໄປໃສ່ຖົງຢາງເນາະບາດນີ້. ຈະເຮັດແບບໃໝ່ ບໍ່ເອົາລົງດິນເນາະ ຈະພະຍາຍາມຫົດນ້ຳຕະຫຼອດ. ເອົາ ວິດີໂອໜ້າພົບກັນໃໝ່ ຄລິບນີ້ບ່າວຫວ່າງ ຂອບພະຄຸນທີ່ FC ພໍ່ແມ່ພີ່ນ້ອງປ້າລຸງທີ່ຮັກແພງມາສະແດງຄວາມຄິດເຫັນ ແລະກະຕິດຕາມຕະຫຼອດມາເນາະ. ເປັນຜັກສວນຄົວເດີເນາະ ໃຜທີ່ມີຄວາມຄິດເຫັນຈັ່ງໃດ ສາມາດແນະນຳເນາະ ແນວທາງດີໆ ເພື່ອຈະພັດທະນາໃນການດຳລົງຊີວິດເນາະ ໃຫ້ມີຢູ່ມີກິນທຸກຄົນເນາະ ໃຫ້ພໍມີຢູ່ມີກິນເນາະ. ບ່າວຫວ່າງໄປແລ້ວທຸກຄົນເນາະ ສະຫວັດດີເບິດທຸກຄົນເດີຄັບເດີ.